ສະບາຍດີ ເອັຟຊີ ໝົດທຸກຜູ້ທຸກຄົນ ມາພໍ້ກັບຊ່ອງບ່າວແອນ້ອຍແກ້ວວິໄຊອີກຄືເກົ່າເດີພີ່ນ້ອງເດີ. ມື້ນີ້ຫາຂ້ອຍພາເອັຟຊີອອກມານາ ທ່ານນາເພິ່ນເນາະ ຈານນາເພິ່ນນັ້ນແຫຼະ ແຕ່ວ່າເພິ່ນບໍ່ໄດ້ເຂົ້າບ້ານເຂົ້າຊ່ອງເດ້ພີ່ນ້ອງເອີຍ. ແລະມື້ນີ້ບ່າວແອກໍຊິໄດ້ອອກມາຫຼິ້ນນຳເພິ່ນ ອອກມາໂອ້ລົມເບິ່ງເພິ່ນອີກນະ ເພິ່ນຢູ່ຈັ່ງໃດໄປຈັ່ງໃດຊຸມື້ນີ້ເນາະ. ໄປເອັຟຊີ ບາດນີ້ບໍ່ຫຼາຍຢ່າຫ່າງ ບາດນີ້ເຂົ້າໄປຫຼິ້ນນຳເພິ່ນ ບາດນີ້ເຂົ້າໄປຖາມເບິ່ງເພິ່ນ ເປັນຈັ່ງໃດ ຢູ່ດົງຢູ່ປ່າມ່ວນຢູ່ບໍ່? ຖືວ່າເຮືອນເພິ່ນໄດ໋ຢູ່ນີ້ພີ່ນ້ອງເອີຍ ເພິ່ນບໍ່ໄດ້ເຂົ້າບ້ານເຂົ້າຊ່ອງ ເຂົ້າໄປຢູ່ ແຕ່ນອນນະ ນອນປະຈຳຢູ່ພີ້ແຫຼະ ໄຄແລ້ງໄຄຝົນພີ່ນ້ອງ. ໂດຍ ສະບາຍດີ. ສະບາຍດີນະອາຈານ. ໂດຍ ໂດຍ ໂດຍ. ໂອ້ ໄດ້ເງິນແທ້ລູກອັນນີ້ນະ. ປາດໂຕ ໄດ້ເງິນຊິໄປຊື້ຫຍັງລູກນີ້? ຊື້ນົມແໝ. ປາດໂຕ ເດ້ ຂ້ອຍມາຝາກມາຕ້ອນ. ຍົກມື ຍົກມືເອົາດູລູກ. ສາທຸ ສາ ທຸ. ໂດຍ ຈ້າ ໃນນັ້ນແຫຼະບໍ່ລູກ ປັນກັນເດີລູກເດີ. ປັນກັນກັບຜູ້ນີ້ເດີ. ປັນກັນລູກ. ແກະ ແກະ ແນ່ ຈົງບາດ ແນ່. ແກະປັນກັນລູກ. ເບິ່ງ ເບິ່ງ ແກະໃຫ້ມາ. ໃຫ້ພໍ່ໃຫຍ່ແກະໃຫ້ລູກ. ໂອ້ ມັນແຂງຄັບ. ໂອ້ ຂອບໃຈເພິ່ນນະແມ່ ຂອບໃຈເພິ່ນນະແມ່. ເອົ້າ ໂດຍ ໂດຍ ໂດຍ. ໃຈ ວ່າຊິຂອບໃຈ ຂອບໃຈ. ໂດຍ. ໂອ້ ເອົ້າ ເອົາຕົວນີ້ນະ. ເອົາ ຕົວໃດກໍເອົາ ເອົາອີກ. ເດ້ ເພິ່ນເປັນຜູ້ແບ່ງໃຫ້ເດ້. ນີ້ແຫຼະ ເອັຟຊີເອີຍ ແຕ່ວ່າດົນໆເນາະ ບໍ່ໄດ້ອອກມາຫຼິ້ນນຳເພິ່ນ ຖືວ່າມື້ນີ້ບ່າວແອກໍໄດ້ອອກມາຫຼິ້ນນຳເພິ່ນນີ້ແຫຼະ ນຳອັນຈານນາເພິ່ນນີ້ແຫຼະ. ເຫັນເພິ່ນນອນປະຈຳຢູ່ໄຮ່ຢູ່ນານີ້ ຄືຊິມ່ວນເນາະ ຄືຊິມ່ວນນຳເພິ່ນ ແລະຊິອອກມາຖາມເບິ່ງເພິ່ນວ່າ ຫາຢູ່ຫາກິນແນວໃດຢູ່ໄຮ່ຢູ່ນານີ້ ຄືຊິສຳບາຍຢູ່ດອກ ເພາະມັນໃກ້ບ່ອນໄປຫາຢູ່ຫາກິນນະ. ລົງເຊພຸ້ນແຫຼະ. ໂດຍ ໂດຍ ຫາກິນປາຢູ່ເຊພຸ້ນແຫຼະ ມື້ມັນ ແລະຊິມາຖາມເບິ່ງເພິ່ນຕົວຈິງບາດນີ້ ໃຫ້ເອັຟຊີເຫັນນຳ. ມື້ນີ້ກໍບໍ່ໄດ້ລົງແລ້ວນີ້ ຄາວນີ້ແລ້ວບໍ່ມີຜູ້ຢູ່ນຳງົວ ງົວສອງສາມໂຕນີ້ແຫຼະ. ໂອ້ ຈານ ຢາກຖາມແນວນີ້ ຖືວ່ານອນຢູ່ໄຮ່ຢູ່ນານີ້ເນາະ ແຕ່ລະປີນັ້ນບໍ່ໄດ້ເຂົ້ານອນບ້ານນະ ມ່ວນ ມ່ວນແຫຼະ ມ່ວນ ມັນເຢັນ ກະຄັກຢູ່ບໍ່? ມັນເຢັນຫູ. ມັນເຢັນຫູ ມັນບໍ່ໄດ້ໜວກ. ໂດຍ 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 ໂດຍ. ມັນບໍ່ໄດ້ໄລ່ລົດ. ໂດຍ ໂດຍ ໂດຍ. ຖືວ່າ ບ້ານນອງລົດນອງລາງກາຍແລ້ວມັນບໍ່ຖືກກັບ ໂດຍ ໂດຍ ແມ່ນແຫຼະ ຈິດໃຈແດ່. ຄຳວ່າເຂົ້າບ້ານກະມີແຕ່ເຂົ້າໄປອັນຊື້ຫັ້ນຊື້ນີ້ ແນວຢາກໄດ້ແລ້ວກະອອກມາເນາະ ຢາກໄດ້ແລ້ວກະອອກມາ. ໂດຍ ທຳທີ່ຄືເກົ່າ. ຖືວ່າອັນນີ້ກໍຊ່ຳມັນເປັນເຮືອນນັ້ນຂອງພວກເຈົ້າເດ້ເນາະ. ເຮືອນນ້ອຍ ເຮືອນນ້ອຍ. ໂດຍ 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 ໂດຍ. ເຮືອນບໍ່ໃຫຍ່. ໂດຍ. ເຮືອນຕາມໄປຈັ່ງຊີ້ແຫຼະ. ເພິ່ນຊິພາກັນໄປໃສບາດນີ້? ເຂົ້າບ້ານແລ້ວ ໄປ ໂດຍ ໂດຍ ໂດຍ. ໄປຕາມທຸກຕາມຍາກເຂົາຫັ້ນແຫຼະ. ເດ້ ເພິ່ນກຳລັງຊິກິນກາເຟ ເອັຟຊີເອີຍ ເພິ່ນຂາດກາເຟບໍ່ໄດ້ເດ້. ຂາດບໍ່ໄດ້ເດ້ກາເຟ. ໂອ້ຍ ບໍ່ເມືອນຳແມ່ບໍ່ລູກ? ເມືອແຫຼະ ເມືອ. ໂອ້ ເບິ່ງດູພາຍກະຕ່າ ຕາອັນນັ້ນແຫຼະ. ນີ້ຫາເປັນລູກໃພ້ເພິ່ນເດີ ເອັຟຊີທຸກຄົນເດີນີ້ ນີ້ລູກໃພ້ເພິ່ນຊິເຂົ້າບ້ານໝົດແຫຼະ. ເອົາ ໄດ້ເງິນແລ້ວເຂົ້າໄປຊື້ຢູ່ພຸ້ນລູກ. ໂອ້ຍ ຊື້ຍັງບໍ່ເວົ້າແຫຼະ ແຕ່ວ່າບໍ່ມັກດອກຄັນເຂົ້າພຸ້ນແຫຼະ ອັນນີ້ໄປຕີນໄກ່ພຸ້ນ. ເຮືອນແມ່ວັນພຸ້ນ. ແລ້ວມາປຸ້ງຫັ້ນຈ້າຊັ້ນກະ. ແມ່ນາງຊ້າກໍເຂົ້າໄປຂາຍຄືກັນບໍ່? ເອົາລູກ ບໍ່ມີແນວຂາຍເນາະ ຢ້ານວ່າໄປກ້ານແມງອິ້ງຊັ້ນດອກຄືນນີ້. ບໍ່ໄດ້ໄປແຕ່ຫົວເຂົ່າ. ໂດຍ ໂດຍ ໂດຍ. ໄດ້ຫຍັງຊັ້ນພາຍໃນຄອງນະ? ຈິໂລຜູ້ນ້ອຍ. ເບິ່ງ ເບິ່ງ ເບິ່ງດູເຄື່ອງຂາຍພວກເຈົ້ານະ ເບິ່ງແດ່ ແມງອິ້ງ ໜໍ່ໄມ້. ໂຕເອັຟຊີເອີຍ ນີ້ນະ ເບິ່ງດູນີ້ ເພິ່ນຂາຍໜໍ່ໄມ້ໄດ໋ນີ້. ຊິຂາຍແນວໃດອັນໜໍ່ໄມ້ນີ້ ສົມມຸດຄຸນີ້ນະ? ຄຸນັ້ນນະບໍ່? ປະມານ 30-40 ນີ້ແຫຼະ. ຂາຍມື້ນີ້ແມ່ນບໍ່? ຍົກເລີຍເນາະ. ອັນນີ້ໄດ້ສາແມງ ອັນນີ້ເດ້ 50 50. ກໍງາມຢູ່ເນາະ 50 ພັນ. ໂອ້ຍ ກໍແນວອັນຢູ່ບ້ານຈະຄ່ອຍຊື້ເອົາຂົ້ວກິນແລ້ວນີ້. ອັນນີ້ຍັງຊິໄປຕໍ່ອີກ ໄປທາງໜ້າພຸ້ນ. ໄດ້ຫຍັງລູກ? ເບິ່ງດູຫາ ປາດໂທ້ ໄຂເບິ່ງດູຫາ ເຄາະໆເບິ່ງດູ ຢາກເບິ່ງນີ້ຫຼາຍໃຫຍ່ແລ້ວບໍ່ນີ້? ເຫັນບໍ່ ເອັຟຊີ ເດ້ ໄປເລີຍ ໄປແລ້ວ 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 ໄປແລ້ວ. ຕົວກະຮຶກເດ້ເນາະ. ໂອ້ຍ ເອົາລູກນີ້ລະ ເຕັ້ນເດ້ນີ້ ໄວໆ. ໂອ້ຍ ເປັນໂທດພວກເຈົ້າໄດ໋ນີ້. ໄຂມັນກໍດອງຈຸນຈັນຈຸນຈັນອອກພຸ້ນແຫຼະເນາະ. ຈິຫຼໍ່ ຂອງເດນຈິລໍບໍ່ໄດ້ປິດຕີນເດ້. ເອົາໄປ ໄປ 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 ບາດນີ້ເອົາໄປຂາຍ. ນີ້ແຫຼະ ຊີວິດຄົນເຮົານີ້ ຕ້ອງໄດ້ຫາເຄື່ອງຄ້າຂອງຂາຍແຕ່ລະມື້ມາ ໄຮ່ນາຕາກ້າກໍຍັງບໍ່ທັນໄດ້ລົງດຳ ພີ່ນ້ອງເອີຍ ຝົນບໍ່ຕົກ ກໍມີແຕ່ຫາແນວຂາຍນີ້ແຫຼະ ເມືອຂາຍ ພໍໄດ້ເງິນຊື້ໝາກພິກແປ້ງນົວ. ໂດຍ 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 ເບິ່ງ ຂໍອະນຸຍາດເດີ ພາເອັຟຊີຂຶ້ນເລາະເບິ່ງເຮືອນກ່ອນ. ໂດຍ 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 ເດ້ນີ້ ເປັນເຮືອນເພິ່ນນະ ເອັຟຊີເອີຍ ນີ້ນະ. ໂອ້ຍ ເບິ່ງດູນີ້ ເປັນເຮືອນເພິ່ນ ເພິ່ນບໍ່ໄດ້ເຂົ້າບ້ານເຂົ້າຊ່ອງນີ້ເດ້ ນີ້ຜູ້ ຂໍອະນຸຍາດບາດຄຳເດີ ເຈົ້າຂອງຖຽງ ເຈົ້າຂອງເຮືອນ ນີ້ ໄດ້ໝົກຫຍັງອັນນີ້? ໂອ້ ໄປເອົາປາບໍ່ນີ້? ໂດຍ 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 ພຸ້ນ ເຮືອນເພິ່ນເຮືອນນ້ອຍ ມັນກໍມາຍຸມາຍິເດ້ ເອັຟຊີທຸກຄົນເລີຍ. ຂໍໂທດຂໍອະໄພນຳເອັຟຊີຫຼາຍໆເດີ. ຄລິບນີ້ກໍສຽງເດັກນ້ອຍໄຫ້ແດ່ເດ້ພີ່ນ້ອງເອີຍ ກໍຂໍໂທດຂໍອະໄພນຳເອັຟຊີທຸກຄົນ. ນີ້ ນີ້ ອັນນີ້ເປັນເຮືອນຄົວໄດ໋ນີ້ເນາະ. ໂດຍ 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 ຄຳເວົ້າໃສ່ອັນ ພາສາບ້ານເຮົານີ້ເຂົາເອີ້ນວ່າເຮືອນຄົວ ແບບນີ້ນະ. ໂດຍ ໂດຍ ອັນນີ້ຖຽງຄົວ ແຕ່ໄດ້ອາຫານມາກໍຄົນຄົວຄືເກົ່າ. ໂດຍ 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 ພຸ້ນ ອັນໝາກຫຸ່ງນີ້ຊິໃຫ້ມັນໃຫຍ່ຢູ່ນີ້ເລີຍບໍ່ນີ້? ກໍດີຄືກັນໄດ໋ເຮີ້ຍ. ປະຢູ່ນີ້ໃຫ້ມັນໃຫຍ່ ເຮົາກໍປິດເອົາຢູ່ໃນນີ້ ຕຳສຳບາຍໄດ໋ ບໍ່ຍາກລົງໄປຕະລ່າງອີກ ປິດເອົາຢູ່ເທິງຖຽງເທິງເຮືອນພີ້. ໂອ້ຍ ກໍຈໍເລີຍໄດ໋ນີ້ ກໍຈໍດອກແລ້ວໄດ໋ນີ້ໄດ໋. ໝໍຊິໄດ້ກິນແລ້ວ ກົກສ່ຳນີ້ແຫຼະນີ້ ມີແຕ່ຮັກສາມັນດີໆ ບໍ່ໃຫ້ມັນລົ້ມລົງນີ້ແຫຼະນີ້. ນີ້ຄວາມມັນສະດວກສະບາຍສ່ຳໃດ ໝາກຫຸ່ງກໍປິດເອົາຢູ່ເທິງຖຽງແຫຼະ. ໃສ່ແຜ່ນແສງອັນນີ້ບໍ່ ໄຕ້ກາງຄືນມາ? ໂອ້ ມັນກໍຮຸ່ງຄັກຢູ່ຫວາ. ສາກໂທລະສັບລະຍັງໄດ້ເສີຍບໍ່? ນີ້ເດ້ ໂດຍ ໂດຍ ເພິ່ນໃຊ້ແສງດີເຊວເດ້ພີ່ນ້ອງເອີຍ. ນີ້ແຫຼະ ມື້ນີ້ພາເອັຟຊີເລາະທ່ຽວ ອອກມາຫຼິ້ນນຳຈານນາເພິ່ນຢູ່ນານີ້. ຮະ ລືມໂຄມເລີຍ. ຂຶ້ນມາເອົາລູກ ຂຶ້ນມາເອົາ. ຊັ້ນຂາດໄປກ້ານໄດ້ມື້ແລງ. ອາຊີບບ້ານເຮົານີ້ ຍາມມື້ແລງມາໄປຫາກ້ານຫາເຍືອງແລ້ວ ພໍໄດ້ມື້ເຊົ້າມາກໍເຂົ້າໄປຂາຍ ພໍໄດ້ຊື້ໝາກພິກແປ້ງນົວກິນ. ໂດຍ ໂດຍ ກໍເວົ້າໃສ່ດຳໄຮ່ດຳນາກໍຝົນບໍ່ຕົກແລ້ວ ມັນກໍບໍ່ໄດ້ດຳແຫຼະ. ໂດຍ ໂດຍ ຄັນຝົນຕົກເທື່ອຢອງ ພວກເຈົ້ານີ້ຊິໄດ້ດຳແລ້ວເນາະ ກ້າຍາວແລ້ວ. ຍາວແລ້ວ ນີ້ເທື່ອມັນຊິຕາຍ ແນ່ ມານີ້ຕິ ມັນຊິຕາຍຫ່ຽວແດດນີ້. ເບິ່ງມື້ເຊົ້ານີ້ກໍຄິດວ່າຊິເອົາລົງມາແທ້ໆແລ້ວ. ລົງມາລຸ່ມເລີຍເດ້ພີ່ນ້ອງເອີຍ ລົງມາ ລົງມາຢູ່ ນັ່ງຢູ່ອັນເຮືອນນ້ອຍເພິ່ນອີກ ອັນນີ້ກໍດີ ເຮືອນນ້ອຍ ເບິ່ງເພິ່ນກິນກາເຟ ກິນແລ້ວ ກິນໄດ້ເລີຍ ກິນຄູ່ມື້. ຖືວ່າມີເວລາຢູ່ບໍ່ແຕ່ລະມື້? ໂອ້ຍ ມີເວລາ ມີໂອກາດວ່າງຢູ່ບໍ່? ມີໜ້ອຍ ມີໜ້ອຍເນາະ. ຖືວ່າເຮັດນັ້ນເຮັດນີ້ນີ້ແຫຼະເນາະ. ບໍ່ ນຳງົວ. ງົວສອງສາມໂຕແຫຼະ ຢູ່ນຳຍອກ. ໂອ້ ສອງສາມໂຕກໍງົວເຮົາ ບັດເຫິງໄປມັນກໍຊິຫຼາຍກວ່ານັ້ນ. ຊິບໍ່ຫຼາຍດອກ ມັນ ຢູ່ແມ່ນແຫຼະ ຄົນແນວຂາຍນຳຢູ່ ຂາຍ. ມັນ ໂຕນັ້ນສຽງນາງຊ້າບໍ່? ສຽງນາງຊ້າຫັ້ນແຫຼະ. ນາງຊ້າໂຕເບົາລີມາອັດຄລິບຫັ້ນແຫຼະເນາະ. ຫັ້ນແຫຼະ ຍັງເພິ່ນແຫຼະນະ. ໂດຍ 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 ໝູນຳໄກ່ນີ້ແຫຼະ ປະໄປ ບໍ່ໄດ້ ບໍ່ ຢ້ານວ່າມີໂອກາດວ່າງແດ່ ຈັກເທື່ອຢາກມາສູ່ໄປໄລ່ມອງຊະດອກ. ໄປກໍຊ່ວງຕອນແລງ ອັນນີ້ກໍວ່າໃຫ້ເຂົາເອົາອັນນັ້ນເມືອບໍ່ ບໍ່ ແລ້ວຕອນແລງຈັກໜ່ອຍ ໄດ້ບໍ່? ຄັນເຂົາອອກມາໄດ້ ໂດຍ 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 ມາໄດ້ ຄັນເຂົາບໍ່ອອກມາກໍວ່າບໍ່ໄດ້. ມອງອັນນັ້ນ 3 ເຊັນດອກ ມອງອັນເຮົານະ. ອັນນີ້ມອງ 3 ເຊັນແລ້ວ ເຮົາເອົາອັນນີ້ບາດດຽວ. ມອງອັນຊື້ນີ້ນະ ຕອນກວນປາໄຮ່ດອກ ພໍ່ ມອງພໍ່ອີແພຊື້ມາແລ້ວເພິ່ນບໍ່ໄປ. 3 ເຊັນ ຄັນວ່າ 4 ເຊັນຂຶ້ນໄປໄດ້ຍາກ. ລອດເນາະ ປາລຸ. ປາລອດມອງ. ເອີ ມັນລຸແລ້ວສ່ຳນັ້ນແຫຼະ. ຖືວ່າມີແຕ່ດອງກຸນກັນ ກຸນກັນໄດ້ຕົກກະມັນລຸເດ້. ແມ່ນລະ. ບໍ່ແລ້ວ ຈົນລາວບໍ່ກາງເລີຍ ຕາດີວານນີ້ກະ ໄດ້ປາສອງໂຕ. ອັນມອງເພິ່ນມອງຫ່າງບໍ່? ມອງ 4 ເຊັນນັ້ນແຫຼະ. 4 ເຊັນບໍ່ຖືກ. 3 ເຊັນບໍ່ 2 ເຊັນບໍ່ ນັ້ນໃຄແນ່. ກໍຢາກມີໂອກາດວ່າຢາກມາສູ່ນີ້ແຫຼະວ່າຊັ້ນ ລົງໄປຫາໄຫຼມອງໝູ່ຜູ້ເຄີຍໄປ. ມາແລ້ວມື້ນີ້ ມາສູ່ແລ້ວ. ໂຢ ໂຕວ່າມັນບໍ່ໄດ້ດອກ ໂຕວ່ານີ້ຍັງຍາກ ຫຼານໂຕນີ້ໄປຫາໜໍ່ໄມ້. ໝູ່ຜູ້ເຄີຍລົງຫ້ວຍລົງເຊໄດ້ຢາກມາສູ່ໄປນຳຫັ້ນນະ. ໄປເລື່ອງປູເລື່ອງປາບໍ່ວ່າດອກ ຂໍທານແຕ່ໄດ້ໄປນຳແຫຼະພໍ. ໄປຫຼິ້ນນຳເນາະ. ເອີ ຕັ້ງໄປຫຼິ້ນນະ. ເອີ ມອງກໍເອົາມາກໍເຮົາກໍໃຫ້ໝູ່ຄືເກົ່າແຫຼະກາງ. ເຮົາເບິ່ງໄລ່ໃນຄລິບອັນນັ້ນຫັ້ນ ໄປຫາເຫັດກັບໝໍນັ້ນກະເຮັດເນີຫຍັງໄປ ເລາະປ່າເລາະດົງ. ເອົ້າ ໄດ້ເຫັດສີ່ດອກເດ້ມື້ນັ້ນ. ເອີ ໄດ້ເຫັດເດ້. ພໍ່ບັກໄປຍັງລົງເຊມື້ນັ້ນ ໂອ້ຍ ເບິ່ງແຕ່ເພັດໝໍແອວ່າ ເບິ່ງນ້ຳເຂື່ອນ. ໂດຍ ໂດຍ. ມື້ນັ້ນວ່ານ້ຳບົກ ບັດບໍ່ເຫັນເພັດເພິ່ນວ່າ ບໍ່ເຫັນເພິ່ນລົງຖ່າຍ. ໂດຍ ໂດຍ ອັນບັດ ຮອບມາ ມື້ໃດມັນຕິດພາລະກິດຫຼາຍກໍບໍ່ໄດ້ໄປຄືເວົ້າເດ້. ຄັນມື້ໃດອັນພາລະກິດໜ້ອຍກໍຄືໃນນີ້ແຫຼະກໍໄດ້ມາ. ບໍ່ ຄັນໂຕເຮັດເລື້ອຍໆແບບນີ້ ໂຕອອກກວ່າແລ້ວ ອອກກວ່າ. ໂດຍ ໂດຍ. ໄປຫາລົງແນວນີ້ໄດ໋. ໂດຍ ກໍຊິໄປຫາເລາະນີ້ແຫຼະນີ້ ເລາະຫາ ຖືວ່າມື້ນີ້ກໍພາລະກິດກໍບໍ່ມີຫຼາຍປານໃດແດ່ ແລ້ວກໍເລາະມື້ນີ້. ເອີ ຕອນແລງເນາະ ໄປອັນໄຫຼມອງເນາະ ໄຫຼມອງເອົາປາ. ເຫັນໄຂ່ມຸດອອກມາໄດ ໋. ໂດຍ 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 ໂດຍ. ເຂົາບອກວ່າເອົາກະຖັງນະເມືອ ແມ່ນບໍ່ໄດ້ເອົາ ຈຳບໍ່. ຈັ່ງຫວະ ຖັງນ້ຳແຂງ ເຂົາບອກ ໄປຊື້ນ້ຳແຂງ. ໂດຍ ໂດຍ ຄຳອັນນັ້ນແຫຼະ ເຫັນເຂົານັ່ງມຸດອອກມາແລ້ວ ເຮົາກໍຊິອອກມານຳຫຼັງ. ເອີ ເຂົາເຫັນເຂົາອອກມາແຕ່ເວັນນະ ແມ່ນໄດ້ລົງ ໃຊ້ເຂົາເບິ່ງງົວ. ກໍໃຊ້ວ່າຊິເອົາມອງຫັ້ນແຫຼະ ມາໃຫ້ໝູ່ນີ້ແຫຼະເປັນຜູ້ກາງຜູ້ໄລ່ກະ ເຮົາຈະໄດ້ບໍ່ໄດ້ບໍ່ກ່ຽວດອກ ໄປຕາມພາສານີ້ແຫຼະ ໄປມ່ວນເດ້. ເອີ ໄປມ່ວນ. ໄປ ເອີ ໄປແນວນັ້ນເດ້. ເອົາງົວເອົາປາ. ແມ່ນໆ ໄປແນວນັ້ນ ໄປມື້ນັ້ນກໍໄດ້ເຫັດສາມສີ່ດອກ ເຫັດໄຂ່ກໍໃຫ້ທ່ານວິງເພິ່ນໝົດເດ້. ເອີ ບໍ່ໄດ້ເອົາດອກວ່າ ຕັ້ງໄປຫາມ່ວນໄປຫາຫຼິ້ນວ່າ ໄປເລາະທຳມະຊາດທ່ຽວຊົມປ່າໄມ້ປ່າຕອກປານນັ້ນແຫຼະເຮີ້ຍ. ອອກດົງອອກປ່າເພິ່ນມ່ວນນິດໜຶ່ງໄດ໋ ລົມກໍພັດເຢັນຈ້ອຍໆ ໂອ້ ຄັກ. ຄັນເຮົາຢູ່ໃນເຮືອນກໍຄືວ່າມ່ວນໄປນິດໜຶ່ງ. ເບິ່ງໝໍນັ້ນມັນໄປຕາມຖ້ຳຕາມຮູ. ແມ່ນແຫຼະ. ໝໍດອງໝໍຫຍັງ ໂຕເວົ້າພໍ່ບ້ານດອງ. ເອີ ອັນພໍ່ບ້ານດອງ ແລ້ວກໍບ່າວສີຫອມເພິ່ນ. ເອີ ບ່າວສີຫອມນີ້ມັກໄປຖ່າຍກິບ ພຸ້ນ ຂຶ້ນພຸ້ນ. ຢູ່ພູນີ້ກະ ຢູ່ພູຈັງແຮທາງດ້ານ ມີ ມີແຫຼະ ໄປເອົາກິບ. ມີ ມີ ຍັງອັນຄູບາຜູ້ໜຶ່ງ. ເອີ ຄູບາ ແລ້ວກໍແມ່ຂາວ. ແມ່ຂາວຈັກຢູ່ຫັ້ນບໍ່ຫຼືບໍ່? ຢູ່ໃນຫັ້ນປະຈຳ ແມ່ຂາວນະ. ກໍເວລາເຂົາຂຶ້ນໄປ ເຂົາກໍເອົາອາຫານແຫ້ງຂຶ້ນໄປແຈກໄປທານເພິ່ນຢູ່ເດ້. ເຫັນຢູ່ຫັ້ນ. ເຫັນໝໍນັ້ນເອົາລົງມາ ກິບມາ ໄປໂມໄປທະນາໃຫ້ເພິ່ນຢູ່ ອາຫານແຫ້ງເຂົາເຈົ້າ. ພວກອັນທີ່ໄປຫາຢູ່ຫາກິນຢູ່ຫັ້ນກໍມີແຕ່ໄປເພິ່ງພາອາໄສນຳເພິ່ນເດ້. ໄປພັກຢູ່ຫັ້ນ. ເອີ ຖ້າວ່າຝົນຕົກຝົນລົງກໍໄປຢູ່ຫັ້ນ. ໂອ້ ເຮືອນກໍງາມ ສ້າງງາມໝົດເລີຍ. ເຫັນບໍ່ ອັນໂຕພໍ່ບ້ານດອງຖ່າຍແລະ ອັນກິບໂຕໜຶ່ງຫັ້ນ ເພິ່ນຕັ້ງອັນຊິລື່ນນີ້ແຫຼະເນາະ ຢູ່ໃນອັນໂງ່ນຫີນໃນພູນະ. ຍັງບໍ່ທັນແລ້ວເດ້. ແມ່ນ ຍັງບໍ່ ແລະມີຮູອັນງູຈົງອາງບໍ່ໃນພື້ນມັນເດ້ ເພິ່ນເອົາກວມເລີຍເດ້ ເພິ່ນວ່າ ກວມເລີຍ. ຖ້າວ່າອັນນັ້ນແລ້ວແລ້ວເພິ່ນຈັ່ງຊິປິດ ເພິ່ນວ່າ ແຕ່ຊິເທອັດເລີຍ ວ່າບໍ່ແລະ. ຂອງຮູນັ້ນກໍຄືລົງໄປ ພໍ່ບ້ານດອງກໍລົງເດ້ມື້ນັ້ນເນາະ ເພິ່ນພາລົງເດ້. ໂອ້ຍ ລາວວ່າລົງໄປແລ້ວເປັນເຜື່ອງເດ້ເນາະ ລຸ່ມເນາະ. ເລິກເຕີບເດ້ເຮີ້ຍ ປະມານແມ່ນ 20-30 ແມັດພຸ້ນບໍ່. ພຸ້ນແຫຼະ ຫານດີເຮົາວ່າຢູ່. ຫານຫັ້ນແຫຼະ. ເຂົາບໍ່ເຄີຍໄປ. ແມ່ນມັນມີເງິນແລ້ວບໍ່ໝໍ? ເອີ ມີຫັ້ນແຫຼະ ເຂົານັ້ນ ຍອດວິວເຂົາມັນຫຼາຍແລ້ວ. ໂອ້ ເນາະ ແນວເຂົາເຮັດຕົວະກິນນຳເງິນມາແຕ່ເງິນບິນອາກາດ.